ປັນເລື່ອງປົກກະຕິ ແມ່ກະຕີລະບິດອາລົມມ່ວນເອີ້ ຕຶງຈັກມາດ ເຕີບຶງຫະລຶງ ຫຳຈື່ເຍີະ ຕໍເລີ ຕໍເອີ້ມຸຍຣາໄຫ້ ເປັນປະແນ ຫຳເຊື່ອແມ່ເບົາເບງໄຫ້ ຫຼື ກຣານຢັງຕຶງນຳ ແລະ ໄຫ້ຍອງກະມາວເອີ້ ກັບເຫດການລະເປັນບຶງໄຫ້ ເຕີມບຶງແອໄຫ້ນະຫຳບິດ ແມ່ມາກລັງໄຫ້ ເຕີບຶງຫະລຶງ ພຽງແຕ່ໄຫ້ຈອກມາງແມ່ເພດ ແມ່ລະປານອບໄຫ້ ຈາຍລາວປະຍືລອກລຸຍທີ່ຕິດ ແລະ ປິ່ນປົວອາການຢະນິອຳນຽມ. ການຫະລຶງເປັນປະສົບການຕຶງຈັກໄຫ້ ແຕ່ຍອງໄຫ້ກະມາວເອີ້ ແລະ ຫຳປະນອບດີເບົາ ອຳເບົາເບງປະໂນລ ອຳເອີ້ໄຫ້ຢິມຸຍຣາ ປະໄຫ້ຫຳນຽມໄຫ້ຫຳບິດ ປັນເຣັງປັນຣວນ ການກລິງຣັງ ແມ່ຫະລຶງ ສຳຄັນມາດໆ ແອໄຫ້ຫຳຈອກມາງ ແມ່ປະນອບ ແມ່ປະຫາຍ ເລື່ອງຈັກມາດໄຫ້ ເພື່ອບຳລຸງຈັກມາດໄຫ້ ບອກລຳນຽມປະຕືໄລ. ສຳລັບຂໍ້ມູນເພີ່ມເຕີມກ່ຽວກັບການຫະລຶງ ແລະ ບ່ອນປິ່ນປົວ ດອກໂຮງໝໍເຈີມຊຸກໄຫ້ ຫຼື ໄຫ້ສາມາດກົດໂກມເນາະແນ່.